ະບາຍດີ. ສະບາຍດີ. ມາແຕ່ທາງໃດເຈົ້າ? ມາແຕ່ເມືອງປາກຊ່ອງ ແຂວງຈຳປາສັກ. ໂອ້ ມາໄກເນາະ. ໂດຍ. ອາຍຸເທົ່າໃດລະເຈົ້າ? ອາຍຸ 27 ປີ. 27 ປີເນາະ. ອາການເປັນຫຍັງມາເຈົ້າມື້ນີ້? ເຈັບແອວ ເຈັບແອວ ແລ້ວລາວລົງຂາ. ລົງຂາຮອດປາຍຕີນ. ໂດຍ. ໂອ້ ເປັນມາດົນປານໃດລະ? ເປັນມາປີປາຍເດ້. ປີປາຍເນາະ. ໂດຍ. ຕອນນີ້ເວລານັ່ງເປັນຈັ່ງໃດ? ເວລານັ່ງກໍເຈັບປວດ. ປວດ. ໂດຍ. ນັ່ງປວດເນາະ. ຢືນເດ? ຢືນກໍປວດ ຢືນດົນຫຼາຍກໍປວດ. ຍ່າງເດ? ຍ່າງກໍປວດ ຍ່າງຫຼາຍກໍປວດ. ຍ່າງ ນອນເດ? ນອນກໍປວດເຈົ້າ. ນອນກໍປວດ. ຄົບໝົດທຸກຢ່າງເລີຍເນາະ. ໂດຍ. ນັ່ງ ຢືນ ຍ່າງ ນອນ ປວດ. ຖືວ່າອາການນີ້ບໍ່ທຳມະດາ ໜັກເນາະ. ເມື່ອກີ້ຕາມເບິ່ງຟິມເອັກຊະເຣຂອງເພິ່ນແລ້ວເນາະ ເພິ່ນເປັນບັນຫາກໍຄືໝອນຮອງກະດູກທັບເສັ້ນປະສາດຢູ່ L4 ຫາ L5 ແລ້ວກະ L5 ຫາ S1 ເນາະ. ບັດນີ້ນີ້ການໃຊ້ຊີວິດດຽວນີ້ຄ່ອນຂ້າງລຳບາກເນາະ. ໂດຍ. ປວດ ຖືວ່າເຮັດວຽກນີ້ບໍ່ຢາກໄດ້ເລີຍແລ້ວແມ່ນບໍ່? ໂດຍ ເຮັດວຽກບໍ່ໄດ້ເລີຍ. ເຈົ້າ. ເຫັນຄືຈັ່ງຊັ້ນເນາະ ບັດນີ້ເຮົາຊິທຳການຈັດກະດູກໃຫ້ເພິ່ນເນາະ ວ່າອາການເພິ່ນຊິດີຂຶ້ນຄືແນວໃດເນາະ. ມາຕິດຕາມກັນເຈົ້າ. ໂອເຄ. ເກັບໂຕເດີ. ເປັນແນວໃດແລ້ວ ຫຼັງຈາກຈັດກະດູກໄປລະ? ເບົາໂຕນະ. ເບົາໂຕເລີຍບໍ່? ໂດຍ. ອັນທີ່ວ່າເຈັບໆແອວເປັນແນວໃດກັບກົ້ນລົງຂາ? ໄຄແນ່ນະ. ໄຄແນ່ເລີຍເນາະ. ໂດຍ. ເບົາເລີຍເນາະ. ໂດຍ. ຕອນມາທຳອິດຫັ້ນ ໂອ້ ຍັງໜັກຢູ່ເລີຍເນາະ. ຕອນມາທຳອິດໜັກຫຼາຍ. ມື້ນີ້ຮູ້ສຶກເບົາ. ເບົາເລີຍເນາະ. ໂດຍ. ເຫັນມາຈາກໃສອັນນີ້? ເຫັນຈາກຕິກຕັອກ. ຕິກຕັອກເນາະ. ໂດຍ. ມາຕັ້ງແຕ່ໄກພຸ້ນເນາະ ປາກຊ່ອງພຸ້ນເນາະ. ໂດຍ. ໂອເຄລະ ດີລະບັດນີ້ນະ. ໂດຍ. ເປັນຈັ່ງຊີ້ນີ້ດີແຮງແລ້ວ ຄັນວ່າຈັ່ງຊີ້ເນາະ. ໂດຍ. ເປັນຄືຈັ່ງຊີ້ນີ້ຖືວ່າພໍໃຈແລ້ວວ່າຊັ້ນຊະເນາະ. ໂດຍ. ຖ້າວ່າຢືນທ່ຽງ ຕະກີ້ກໍຢືນໄປທາງນີ້ ທາງໜ້າ ທາງໜ້າແດ່ ອຽງຂ້າງພ້ອມເນາະ. ໂດຍ. ອຽງຂ້າງພ້ອມ. ໂດຍ. ໂອເຄເນາະ ນີ້ຄືເພິ່ນເປັນຜູ້ປ່ວຍໝອນຮອງກະດູກທັບເສັ້ນປະສາດເນາະ ຫຼັງຈາກຈັດກະດູກໄປແລ້ວ ດີຂຶ້ນຄືຈັ່ງຊີ້ເລີຍເນາະ. ໃຜທີ່ມີບັນຫາແບບເພິ່ນເນາະ ສົນໃຈຢາກຈັດກະດູກເນາະ ສາມາດຕິດຕໍ່ສອບຖາມຈອງຄິວໄດ້ເຈົ້າ.